ນ້ອງນ້ອຍມາແຕ່ງງານພີ່ນ້ອງ. ຍ່າມາກິນນຳຍ່າ ເອົາໄປເອົາມາກໍເລີຍຢູ່ເຖົ້າຢູ່ແກ່ ອາຍຸມັນຍືນ ເຈັບບໍ່ໄດ້ໄຂ້ບໍ່ມີ ມາກິນ. ໝາກເຜັດເຕັມເບິດ. ປ້າ ໝາກເຜັດເນາະ. ແກ່ເຄື່ອງກິນ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງທາງຝັ່ງລາວ ຝັ່ງໄທ ແລະ ຕ່າງປະເທດເນາະ. ຕອນນີ້ນ້ອງນ້ອຍເດີນທາງມາຮອດເມືອງຫຼັກ 20 ແລ້ວເດີພີ່ນ້ອງ. ເມືອງຫຼັກ 20 ຂຶ້ນຊື່ວ່າ ຫຼັກ 20 ເມືອງໜາວສາວງາມເນາະ. ຫຼັງຈາກທີ່ນ້ອງນ້ອຍມາເຫັນກະງາມອີ່ຫຼີ. ຢ້ານແບບອັນນັ້ນລອຍມາເນາະ ຢ້ານຝ່າມືລອຍມາເນາະພີ່ນ້ອງ. ຕອນນີ້ນ້ອງນ້ອຍກໍຮອດຫຼັກ 20 ເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ກະຕອນນີ້ກະຖ້າໃຫ້ພີ່ສາວຂອງແຟນນ້ອງນ້ອຍເນາະ ເພິ່ນອອກມາຮັບເຂົ້າໄປທີ່ໃນບ້ານຂອງເພິ່ນເນາະ. ບ້ານຂອງເພິ່ນນະຢູ່ທີ່ບ້ານນາກະດົກເນາະພີ່ນ້ອງ. ເຮົາຕ້ອງໄດ້ເຂົ້າໄປອີກທາງແດງ ໜ້າຈະໄກເຕີບພີ່ນ້ອງເອີຍ. ດຽວເຮົາໄປເບິ່ງໄປຊົມນຳກັນວ່າມື້ນີ້ນ້ອງນ້ອຍມາຫຍັງເນາະພີ່ນ້ອງ. ນ້ອງນ້ອຍມາແຕ່ງງານພີ່ນ້ອງ. ນ້ອງນ້ອຍຊິເປັນຝັ່ງເປັນຝາແລ້ວເນາະ ຊິໄດ້ເປັນຝັ່ງເປັນຝາແລ້ວພີ່ນ້ອງເອີຍ. ເວົ້າຫຍອກເດີພີ່ນ້ອງ, ມື້ນີ້ເຮົາມາຜູກຂໍ້ຕໍ່ແຂນຍ່າຂອງແຟນນ້ອງນ້ອຍເນາະ. ເພິ່ນກະອາຍຸຫຼາຍແລ້ວ ແບບບຸນປີໃໝ່ລາວເນາະ ແຕ່ລະເຮືອນກະເພິ່ນຊິສົມມາ ແລ້ວກະຜູກແຂນຜູ້ໃຫຍ່ ຫຼືວ່າເປັນພໍ່ແມ່ຂອງເຮົາເນາະ. ຫຼັງຈາກທີ່ນ້ອງນ້ອຍຜູກແຂນຮຽບຮ້ອຍ ກະວັນທີ 14 ນ້ອງນ້ອຍກະຊິໄດ້ກັບບ້ານເພື່ອໄປສົມມາແມ່ເນາະພີ່ນ້ອງ. ເອົາ ຈັ່ງໃດກະ ເຮົາກະຊິພາກັນເຂົ້າໄປໃນບ້ານນາກະດົກກັນເລີຍ. າຍຢູ່ໃນປົດນັ້ນແຫຼະ. ໄປຕາມບໍ່ ເຂົາບໍ່ມັນນີ້ ໄປ ຢາກໄປນະ. 4 ໂມງ 5 ໂມງ 6 ໂມງປານໃດເມືອ. ອ້າວ ໄປຫຼິ້ນບ້ານນີ້ ບ້ານນັ້ນ ບ້ານພຸ້ນ ວັດນັ້ນນີ້ ວັດພຸ້ນໄປວັດພີ້ ແຕ່ກີ້ລະເງິນບໍ່ຫຼາຍເດ້ເນາະ. ແຕ່ມັນມີເງິນມາ 30 ບາດ ໝົດເລີຍລະບໍ່? ໄປວັດນີ້ໂທນະໂມ ໂທກະເຊັດ. ແມ່ນແຕ່ສີ່ວັດໜຶ່ງ ແມ່ນແຕ່ສາມວັດໜຶ່ງ ວັດສີ່ ບໍ່ໄດ້ເອົານຳເຂົາເຊີ. ເອົາແລ້ວ ມາໃຫ້ເດີ ຢາກນອນ. ແລ້ວມັນໄປໃສ່ຕູ້ແລ້ວມັນນອນນີ້ແລ້ວບໍ່ ມັນກໍນອນ ກິນບໍ່ໄດ້ ໄປກິນບໍ່ໄດ້ນະ ຈະໂອ້ມັນ ໂອ້ ຫຼາຍເຄື່ອງ ເມື່ອວານນີ້ໄດ້ເງິນ 800,000. ເອົາແລ້ວ ໂອ້ ວັນຕາເທົ່າມັນນອນແລ້ວນະ ນອນນະນອນ ໂອ້ ລະປະຢູ່ຫັ້ນແຫຼະ. ມັນວິ່ງໄປວິ່ງມາຢູ່ຫັ້ນລະ ມັນຈອດລົດປຶບ ມັນບົກເກັກຂຶ້ນໄດ້ ເຮີ້ຍ ເຮີ້ຍ ເຈົ້າເໝົາ. ປີໃໝ່ປີເຮືອນ ຂໍໃຫ້ໜ່ວຍມຸກຕຳເຈີນີ້ ລູກເຕົ້າເຂົາກໍມາສະຫວັດຫາສົມມາແກ້ ໃຫ້ຮັບຄວາມສຸກ ສູ່ຄົນເນາະ ລູກເຕົ້ານີ້ ໃຫ້ເຂົາມີຄວາມສຸກ ເຂົາມາລູກຫຼານແກ້ ແຕ່ລະຄົນ ບໍ່ໃຫ້ເຈັບ ບໍ່ໃຫ້ຜົມມີນ້ອຍໄດ້ບາດນີ້ ໃຫ້ດີໃຫ້ງາມ ເຈັບບໍ່ໄດ້ ເຈັບໄດ້ ເຈັບແຂ້ງເຈັບຂາຕາ ມາຫາຍ່າມາກິນນຳຍ່າ ເອົາໄປເອົາມາກໍເລີຍຢູ່ເຖົ້າຢູ່ແກ່ ອາຍຸມັນຍືນ ເຈັບບໍ່ໄດ້ໄຂ້ບໍ່ມີ ມາກິນນຳຍ່ານີ້ແລ້ວ ຫາເງິນຫາຄຳກໍບໍ່ໂຊກບໍ່ໝານ ບໍ່ລ່ຳບໍ່ລວຍ ລູກຫຼານກໍໄດ້ ໄປຫາເງິນຫາຄຳກໍບໍ່ໄດ້ ບໍ່ດີບໍ່ໂຊກບໍ່ໝານ ໂອ້ ນະ ເດ້ ຮັກເຮົາແພງດຽວ. ນີ້ນະ ມາກິນນຳຍ່າ ໂອ້ ຢູ່ດີມີແຮງ ຢູ່ເຖົ້າຢູ່ແກ່ ອາຍຸໝັ້ນຂວັນຍືນ ໄປຫາເງິນຫາຄຳກໍໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ເງິນບາດໄຫຼມາ ເງິນໂດລາໄຫຼເຂົ້າ ກໍຂວັນມານອນມາກິນນຳຍ່າ ກໍຂວັນມານອນມາ ກິນ ທີຫຼັງ ທີຫຼັງກິນ. ຍາມປີນຂຶ້ນສູງສິ້ນນະ ຂຶ້ນບໍ່ຮອດນະ ຕົກຕາຍ. ນອນນະ ໄປຮຽນໄດ້ ບໍ່ໄດ້ ໄປຮຽນ ໄປຮຽນອຳມາ ອ້າຍໄປສົ່ງພໍ່ເຖົ້າໜ້ອຍນີ້ພຸ້ນແຫຼະ. ບໍ່ໄດ້ອອກມາຊິໄດ້. ບໍ່ທັນມາຮອດລຸງ ລົດແກ້ແພັດເດ້ ໄດ້ສັ່ງໃຫ້ແຕ່ແພັດໄປເຕີ ແກ້ແພັດແກ້ສີ ຄົນເຂົາມາຫາເອົາເນາະ. ຮ້ອນເນາະ. ມັນຮ້ອນຊິ ແກ້ໝາກເຜັດ ໂອ້ ເຕັມໝົດເນາະ. ປ້າ ໝາກເຜັດເນາະ. ແກ້ເຄື່ອງກິນນະ ທີ່ເຂົາວ່າເຂົາກິນແຫ້ງນະ. ລົດອັນຄືຫວຽດນັ້ນລະບໍ່ແມ່ນ ເຂົາຂົນເຄື່ອງມາແລ້ວວ່າມັນຮ້ອນ ຮ້ອນຕີນມັນ ມັນໄຟໄໝ້. ຫຼັກ 20 ນີ້ບໍ່ໄດ້ຮ້ອນຄືທາງບ້ານເຮົາເດີພີ່ນ້ອງເອີຍ. ບັນຍາກາດດີຂະໜາດເລີຍ ແບບໄມ່ຮ້ອນ ແລ້ວກະແບບກະຮ້ອນຢູ່ ແຕ່ວ່າຮ້ອນບໍ່ຫຼາຍພີ່ນ້ອງເອີຍ. ແລ້ວກະມີຕົ້ນໄມ້ຫຼາຍ ທາງຫຼັງນີ້ກະເປັນພູຜາເນາະ. ນີ້ພູຜາອ້ອມເບິດເລີຍ ຄ້າຍໆກັບອີ່ຫຍັງນະ ເຂົາອ້ອມເບິດເລີຍພີ່ນ້ອງເອີຍ. ກະຮ້ອນຢູ່ ແຕ່ວ່າບໍ່ຮ້ອນປານໃດເນາະ. ຖ້າພີ່ນ້ອງ FC ຢາກເຫັນແຟນນົງນ້ອຍເນາະ ເອົາໄວ້ຄລິບໜ້າເດີພີ່ນ້ອງ ນົງນ້ອຍຊິເອົາແຟນມາອອກກ້ອງໃຫ້ເບິ່ງ. ອົດໃຈລໍນິດໜຶ່ງ ດຽວນົງນ້ອຍຊິເອົາແຟນມາໃຫ້ເບິ່ງໃຫ້ຊົມເນາະ. ເວລາອອກແດດກະສ່ຳຍາມໜາວຂອງເຊໂນພີ່ນ້ອງເອີຍ ຢູ່ຫຼັກ 20 ຕອນນີ້ຫັ້ນເນາະ. ສົມພໍກັນຜູ້ສາວຫຼັກ 20 ເນາະ ເພິ່ນຈັກມີຜິວທີ່ຂາວ ກະຄືທາງບ້ານເພິ່ນນີ້ບໍ່ຄ່ອຍຮ້ອນພີ່ນ້ອງເອີຍ. ແລ້ວກະມີພູຜາອ້ອມເບິດເລີຍ ອ້ອມເບິດເລີຍແຖວນີ້ພີ່ນ້ອງ. ຫຼັງຈາກທີ່ເຮົາມັດຂໍ້ຕໍ່ແຂນຮຽບຮ້ອຍເນາະ ເຮົາກະຊິໄປພັກຜ່ອນກໍໄດ້ພີ່ນ້ອງ ເພາະວ່າເຮົາຂຶ້ນມາແຕ່ທ່າແຂກເນາະ ໃຊ້ເວລາທັງເບິດທັງມວນຮອດຫຼັກ 20 ຂຶ້ນລົດ 6 ຊົ່ວໂມງພີ່ນ້ອງ. ແບບແມ່ເພິ່ນເວົ້າວ່າຢາກມາຫຼິ້ນຫຼັກ 20 ຈັກເທື່ອໜຶ່ງເນາະ ຢາກໃຫ້ແມ່ລົບລ້າງຄວາມຄິດນັ້ນອອກໄປກ່ອນ ເພາະວ່າທາງມັນຍາກພີ່ນ້ອງເອີຍເນາະ. ທາງຍາກບໍ່ຍາກເທົ່າທີ່ນົງນ້ອຍຖ່າຍໃຫ້ພີ່ນ້ອງ FC ເບິ່ງເລີຍ. ຕອນນີ້ນົງນ້ອຍກໍຮູ້ສຶກວ່າປວດເອວນິດໜຶ່ງພີ່ນ້ອງ. ກະມາບ້ານແຟນຄັ້ງແລກ ກະພີ່ນ້ອງ FC ໄດ້ຄອມເມັນເຂົ້າມາໃນຄລິບລ່າສຸດເນາະ ຄືວ່າເພິ່ນກະເປັນຫ່ວງນົງນ້ອຍ ແບບວ່າຄອບຄົວຂອງແຟນຈະຮູ້ສຶກຍັງໄງກັບເຮົາເນາະ ທີ່ເຮົາໄປບ້ານແຟນຄັ້ງແລກ. ຕາມທີ່ນົງນ້ອຍສຳຜັດໄດ້ກະຄື ກະເພິ່ນກະໂອເຄເນາະພີ່ນ້ອງ ແບບວ່າເພິ່ນກະມັດຂໍ້ຕໍ່ແຂນໃຫ້. ທຳອິດນົງນ້ອຍກະແບບຮູ້ສຶກເກັງໆ ແລ້ວກໍກົວເນາະ ພູດກັບແຟນວ່າ ແບບນົງນ້ອຍຢ້ານເນາະ ແຟນກໍເວົ້າວ່າ ແບບ ເທີໄມ່ຕ້ອງກົວເນາະ ແບບວ່າ ฉัນຈະປົກປ້ອງເທີເອງ ເພິ່ນວ່າ. ນົງນ້ອຍກະຮູ້ສຶກວາງໃຈ ແບບປ່ອຍວາງໄດ້ໜ້ອຍໜຶ່ງພີ່ນ້ອງ. ຄືສອງຄົນທີ່ເປັນພີ່ນ້ອງຂອງນົງນ້ອຍເນາະ ກໍຄືເພິ່ນມາເປັນເຂີຍຢູ່ຫຼັກ 20 ສອງຄົນ. ສອງຄົນນີ້ເວົ້າດັງໆ ພີ່ນ້ອງ ເພິ່ນເປັນເຂີຍເກົ່າແລ້ວ ເຂີຍໃໝ່ແບບເຮົານີ້ມັນກໍແບບວ່າ ລຽບຮ້ອຍນິດໜຶ່ງເນາະ. ດຽວຖ້າຜ່ານໄປ 2-3 ປີນີ້ ຢ້ານເວົ້າດັງກວ່າໝູ່ພີ່ນ້ອງເອີຍ ເພາະວ່າຕົວເອງແບບເປັນຢູທູບເບີເນາະ. ປົກກະຕິຫານົງນ້ອຍກໍເປັນຄົນທີ່ເວົ້າຫຼາຍຢູ່ແລ້ວ ແຕ່ວ່າຖ້າເຈີຄອບຄົວແບບວ່າເຮົາບໍ່ເຄີຍຮູ້ຈັກມາກ່ອນເນາະ ກໍຊິແບບວ່າເວົ້າບໍ່ຄ່ອຍເປັນເລີຍພີ່ນ້ອງເອີຍ. ຕອນນີ້ກໍຮູ້ສຶກດີໃຈພີ່ນ້ອງທີ່ໄດ້ມາບ້ານແຟນເນາະ. ຈັ່ງໃດກໍພົບພໍ້ກັນຄລິບໜ້າເດີພໍ່ແມ່ພີ່ນ້ອງເອີຍ. ບັດນີ້ນົງນ້ອຍກໍຊິຂໍຕົວໄປອາບນ້ຳໄປພັກຜ່ອນເນາະ. ພົບພໍ້ກັນໃໝ່ຄລິບໜ້າພີ່ນ້ອງ ວ່ານົງນ້ອຍຊິມີຄລິບອີ່ຫຍັງມາແນະນຳໃຫ້ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ. ເອົ້າ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເນາະ ຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ກົດໄລ ກົດແຊ ກົດຕິດຕາມ ແລະ ບໍ່ກົດຂ້າມໂຄສະນາເດີພໍ່ແມ່ພີ່ນ້ອງເອີຍ. ຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ເນາະ ຮັກແພງເອັນດູຄອບຄົວສາວລາວເຊໂນ Family ຄືເກົ່າເດີ. ສະບາຍດີ ບາຍບາຍ.